ເພິ່ນວ່າຊິລຳບາກ ຢູ່ນີ້ພໍ່ແມ່ເພິ່ນບໍ່ຟັງ ເອົາ ຊິກັບແນວໃດ ກໍຊ່ວງນີ້ຊ່ວງໂຄວິດນີ້ ອາຈານຊິໃຫ້ກັບ ແຕ່ພໍ່ແມ່ເພິ່ນບອກໃຫ້ເພິ່ນກັບມາຊ່ວຍເຫຼືອພໍ່ແມ່ເພິ່ນຢູ່ບ້ານ. ໂອ້ຍ ພັກຮຽນແລ້ວຄ່ອຍກັບຊິເຢີ ຈັ່ງໃດກໍຊ່ວງໂຄວິດແລ້ວ ກັບໄປຮອດບ້ານກໍອີກພັກອີກ 14 ວັນ. ອັນນີ້ກໍວ່າຊິຖາມອາຈານ ຈະເຂົ້າຊິກັບ ຈັ່ງໃດກໍກັບບໍ່ໄດ້ ຢູ່ຫ້ອງພັກສາຂ້ອຍກໍບໍ່ມີໝູ່ເດ້ ເງິນໃຊ້ກໍບໍ່ມີ ອີກຢ່າງເຂົາກໍພັກຮຽນແລ້ວ ກໍພໍໄປ ໄປແລ້ວ ເອົາເຄື່ອງຍ່າງບໍ່ເປັນລາຍ ເອົາ ວ່າຊິກັບບ້ານ ຈະມາເຮັດຫຍັງ? ອາຈານບໍ່ໃຫ້ກັບ ຊ່ວງນີ້ເປັນຊ່ວງໂຄວິດ ກັບບໍ່ໄດ້ ບໍ່ໄດ້ ວ່າບໍ່ໃຫ້ກັບ ກໍວ່າແລ້ວ ບໍ່ໃຫ້ກັບຫຍັງກັບ. ເອີ ວັນ ມື້ວານເຈົ້າບໍ່ໄດ້ກັບບ້ານ ເຈົ້າໄດ້ໂທບອກແມ່ລາວບໍ່? ເອີ ເພິ່ນລືມ ມື້ອື່ນກ່ອນ ເພາະວ່າມື້ນີ້ເພິ່ນໄປຊື້ບັດນີ້ ເຂົາປິດຮ້ານໝົດນີ້. ອາໂລ ລູກ. ຮາໂລ ແມ່ ລູກຂໍໂທດເດີ ລູກບໍ່ໄດ້ກັບບ້ານແລ້ວ. ເດ້ ບໍ່ໃຫ້ລູກມາຊ່ວຍວຽກພໍ່ແມ່ຢູ່ບ້ານ ບໍ່ມີໃຜເຮັດວຽກຊ່ວຍພໍ່ແມ່. ອາຈານບໍ່ອະນຸຍາດໃຫ້ກັບ ແຕ່ອີກຢ່າງຊ່ວງນີ້ກໍເປັນຊ່ວງໂຄວິດເດ້ ກັບກໍກັບບໍ່ໄດ້. ຂໍໂທດເດີທີ່ລູກບໍ່ໄດ້ກັບ. ຢ່າເຢີ ຊິກັບບໍ່ໄດ້ກັບກໍຢ່າຊະ ສ່ຳນີ້ແຫຼະ. ຢ່າເຢີ ຊິກັບບໍ່ໄດ້ກັບກໍຢ່າຊະ ສ່ຳນີ້ແຫຼະ. ເພາະວ່າຮ້ານເຂົາກໍເປີດ ຄືບໍ່ແຊງນະ ກູຢາກ